ແດງໆຫັ້ນ. ດາບສະໄໝໃດອາຈານ? ຈັກສະໄໝໃດແດ່ບໍ່? ອາຈານກໍບໍ່ຈື່ແລ້ວບໍ່? ບຸນລົ້ນທັບຕຸນຕາຍ ບໍ່ຄິດບໍ່ຝັນວ່າອາຈານຕິງລີຈະເປີດຄຸສົມບັດໃຫ້ທ້າວຕາຍ ຫຼືວ່າຕຸນຕາຍໄດ້ຊົມເປັນບຸນຕາ ພ້ອມກັບເປີດເຜີຍພະທີ່ຈະເອົາໄປໄວ້ທີ່ເມືອງລ່ອງແຈ້ງ ມີອອກມາແລ້ວ ທຳສຳເລັດແລ້ວທຸກຄົນ. ສະຫວັດດີ ສະບາຍດີ FC ແຟນຄລັບຊາວລາວຊາວໄທເນາະ ທີ່ເຄົາລົບ ແລະ ນັບຖືເປັນຢ່າງສູງ ມາພົບມາພໍ້ກັນອີກແລ້ວຄລິບນີ້ທ່ານຜູ້ຊົມ ເຊິ່ງເປັນເລື່ອງລາວທີ່ຂ້ອຍຮູ້ສຶກວ່າ ອິດສາ ອິດສານ້ອງຕາຍ ອິດສາຕຸນຕາຍເນາະ ບໍ່ຄິດບໍ່ຝັນວ່າຈະໄດ້ໄປກາຍເປັນຄົນຂ້າງກາຍຂອງອາຈານຕິງລີ ແລະ ອາຈານຕິງລີກໍບໍ່ຫວງຂອງ ບໍ່ຫວງວິຊາອີກທ່ານຜູ້ຊົມ ຄຸສົມບັດເນາະ ມູນລາຄາຫຼາຍລ້ານ ຫຼື ບາງຊິ້ນສ່ວນກໍ ບາງອັນກໍບໍ່ສາມາດປະມູນເປັນລາຄາໄດ້ ເຊິ່ງເປັນຂອງຮັກສົມຮັກສາເນາະ ຂອງອາຈານຕິງລີ ໄປເກັບບ່ອນນັ້ນມາແດ່ ໄປເກັບບ່ອນນີ້ມາແດ່ ມາເປັນຂອງເຄົາລົບບູຊາ ເອົາໄວ້ທີ່ຫໍພະ ຂອງຫໍພະແກ້ວນັ້ນແຫຼະເນາະທ່ານຜູ້ຊົມ. ໂອ້ໂຫຍ ຕຸນຕາຍຫາກະມາຢູ່ຝັ່ງໄທ ຫາກະມາຢູ່ນຳອາຈານນີ້ໄດ້ປະມານ 4 ວັນບໍທຸກຄົນ 3-4 ວັນນີ້ນະ ດ້ວຍຄວາມຮັກຄວາມແພງ ດ້ວຍຄວາມເອັນດູສົງສານ ແລະ ດ້ວຍຄວາມເຫັນຄວາມຈິງໃຈຂອງຕຸນຕາຍ ທີ່ເພິ່ນເຄົາລົບນັບຖືອາຈານຕິງລີ ເປັນຄູບາອາຈານ ເປັນອ້າຍຄົນໜຶ່ງເນາະ ມາມື້ວານນີ້ເອງທ່ານຜູ້ຊົມ ມື້ວານນີ້ກໍພາຕຸນຕາຍໄປຫຼາຍບ່ອນຫຼາຍທີ່ເດ້. ບໍ່ວ່າຈະພາໄປທາງວັດຫຼວງປູ່ສີລາ ບໍ່ວ່າຈະພາໄປເຂົ້າພິທີໄຫວ້ຄູເປັນຄັ້ງແລກນຳກັນທີ່ເຂົ້າໄຫວ້ຄູເລີຍ ແລ້ວຕໍ່ມາກໍພາໄປເປີດຄຸສົມບັດ ໄປເປີດໃຫ້ເບິ່ງແລ້ວຍັງບໍ່ພໍໄດ້ໃຫ້ຈັບໃຫ້ບາຍ ໂດຍສະເພາະງ່າວ ແລະ ດາບ ຖອດອອກມາເບິ່ງຮູບຄຳ ປາດໂທ້ ທຸກຄົນເອີຍ ຂົນຄີງລຸກເລີຍນະ ຄືຂ້ອຍ ຂະໜາດຂ້ອຍເລົ່າຂ່າວນີ້ ຂ້ອຍຄິດເຖິງພາບວິດີໂອຕົວນັ້ນ ຂົນຄີງລຸກເລີຍທຸກຄົນເອີຍ ໃຜຈະໄປຄິດໄປຝັນວ່າຂອງຮັກສົມຮັກສາ ຂອງຮັກຂອງຫວງ ຈະເອົາມາເປີດໃຫ້ຕຸນຕາຍ ຄັນຖ້າກໍລະນີວ່າເພິ່ນບໍ່ຮັກຕຸນຕາຍອີ່ຫຼີ ເພິ່ນບໍ່ນັບຖືຕຸນຕາຍເປັນນ້ອງເປັນນຸ່ງອີ່ຫຼີນີ້ ເພິ່ນຄົງຈະບໍ່ເປີດໃຫ້ເບິ່ງເປັນອັນຂາດ ຄົງຈະບໍ່ໃຫ້ຈັບໃຫ້ບາຍ ຂອງທີ່ຢູ່ໃນແທ່ນບູຊາ. ຖ້າຫາກວ່າຄົນເຮົາບໍ່ຮັກແພງກັນອີ່ຫຼີ ມັນຈະໄປໃຫ້ໄປຈັບໄປບາຍ ທ່ານຜູ້ຊົມ FC ແຟນຄລັບ ໂອ້ໂຫຍເນາະ ຂ້ອຍໝັ້ນໃຈ 100% ເລີຍວ່າ ນອກຈາກຕຸນຕາຍຈະມາຮຽນວິຊາກູ້ໄພແລ້ວ ມີອີກສິ່ງໜຶ່ງທີ່ອາຈານຕິງລີໜ້າຈະຖ່າຍທອດໃຫ້ກັບຕຸນຕາຍ ຂ້ອຍຄິດວ່າ ມັນຕ້ອງຮັກຕ້ອງແພງກັນ ລະໄວ້ເນື້ອເຊື່ອໃຈກັນ ມັນຈັ່ງຈະເປີດໃຫ້ກັນເບິ່ງໄດ້. ມີເງິນຄຳກຳແກ້ວຈະໄປຊື້ໄປຫາ ມັນຫາຍາກຂອງບູຮານລັກສະນະແບບນີ້ນະ ທ່ານຜູ້ຊົມເອີຍ. ເອົ້າ ລາຍລະອຽດເລື່ອງລາວຈະເປັນແນວໃດ? ພາບບັນຍາກາດເປີດຄຸສົມບັດໃຫ້ຕຸນຕາຍເບິ່ງຈະເປັນແນວໃດ? ໃຫ້ທຸກຄົນໄປຊົມຄລິບນີ້ນຳກັນ ເປັນຄລິບສັ້ນໆ ທຸກຄົນເອີຍ ຂົນຄີງລຸກ. ເບິ່ງປັກ ດາບ ດາບ ໄດ້ປະ? ງາມໆເລີຍ ຕົວໜຶ່ງແດງໆຫັ້ນ. ດາບສະໄໝໃດອາຈານ? ຈັກສະໄໝໃດແດ່ບໍ່? ອາຈານກໍບໍ່ຈື່ແລ້ວບໍ່? ບໍ່ຈື່ລະ ແຕ່ກີ້ຫຼາຍກວ່ານີ້ອີກ. ໂອ້ ສຸດຍອດ ສຸດຍອດ. ນີ້ພາໄປເມືອງລ່ອງແຈ້ງນີ້ ນີ້ ພະອົງນີ້ຊິເອົາໄປເມືອງລ່ອງແຈ້ງເນາະ. ແມ່ນ. ຝາກ FC ຕິດຕາມແດ່ເດີ. ໄປຮັບຊົມຢູ່ລ່ອງແຈ້ງນຳກັນ ພະອົງນີ້. ພະເຈົ້າໃຫຍ່ລ່ອງແຈ້ງ. ເປັນຈັ່ງໃດ ທຸກຄົນໄດ້ຊົມແລ້ວເປັນຈັ່ງໃດ? ໃນຕອນທ້າຍຄລິບນັ້ນກໍຄືເນາະ ຈະເຫັນພະອົງໜຶ່ງ ເຊິ່ງເປັນພະຂອງເມືອງລ້ານຊ້າງ. ຮູບແບບການສ້າງພະອົງນີ້ຂ້ອຍໝັ້ນໃຈໄດ້ເລີຍ ເປັນຮູບແບບການສ້າງພະລ້ານຊ້າງວຽງຈັນເນາະ ຮູບແບບພະໂຕນີ້ ເພາະວ່າລ້ານຊ້າງສະໄໝກ່ອນນີ້ແບ່ງອອກເປັນສາມອານາຈັກ ຫຼວງພະບາງ, ວຽງຈັນ ແລະກະຈຳປາສັກ. ເຊິ່ງການສ້າງພະມັນກໍຈະມີຄວາມແຕກຕ່າງ ຈາກກັນຫຼາຍ. ຢູ່ຫຼວງພະບາງກໍຈະຮູບແບບໜຶ່ງ, ແຕ່ຂ້ອຍເບິ່ງພະອົງນີ້ແລ້ວ ເປັນຮູບແບບສະຖາປັດຕະຍະກຳຂອງພະລ້ານຊ້າງວຽງຈັນ. ເພາະວ່າມັນຈະໄປຄ້າຍໆກັບພະສຸກ ພະເສີມ ພະໄສເນາະ. ພະສຸກ ພະເສີມ ພະໄສນີ້ເປັນຊື່ຂອງລູກສາວເຈົ້າໄຊຍະເສດຖາທິລາດ ຜູ້ທີ່ປົກຄອງສອງອານາຈັກ, ອານາຈັກລ້ານນາ ແລະ ກະອານາຈັກລ້ານຊ້າງໃນຕອນນັ້ນເອງ ທ່ານຜູ້ຊົມເນາະ. ເພິ່ນກໍມາປັ້ນພະຂຶ້ນໃສ່ພະນາມລູກສາວເພິ່ນ ແລະ ໜ້າຕາພະກໍຈະຄ້າຍໆຄືກັນ. ຂ້ອຍກໍບໍ່ໄດ້ເວົ້າວ່າຄືກັນແບບ 100% ຄ້າຍຄຶງກັນ, ໜ້າຈະໄດ້ຕົ້ນແບບມາຈາກພະສຸກ ພະເສີມ ພະໄສ ເພາະເປັນພະລ້ານຊ້າງຂອງວຽງຈັນ ທ່ານຜູ້ຊົມ FC ແຟນຄລັບ, ແຕ່ວ່າອົງນ້ອຍກວ່ານັ້ນເອງ. ການຄາດເດົາ ການວິເຄາະຂອງຂ້ອຍອາດຈະຖືກ ອາດຈະຜິດ ກໍຕ້ອງຂໍໂທດຂໍອະໄພເດີ. FC ແຟນຄລັບ ຜູ້ໃດຮູ້ຂໍ້ມູນຂ່າວສານ ກໍສາມາດມາແລກປ່ຽນບົດຮຽນນຳກັນໄດ້ທາງໃຕ້ຄອມເມັນ, ເພາະຂ້ອຍກໍເປັນຜູ້ເກີດໃໝ່ໃຫຍ່ລຸນ ອາດຈະຂໍ້ມູນຂ່າວສານອາດຈະບໍ່ແໜ້ນແຟ້ນ. ຂ້ອຍກໍວິເຄາະຕາມທີ່ຄວາມເຂົ້າໃຈຂອງຂ້ອຍເບິ່ງອອກຫັ້ນນະເນາະ. ຄັນຖ້າຜິດກໍຕ້ອງຂໍອະໄພ, ຄັນຖ້າຖືກກໍພາກັນກົດໄລກົດແຊໃຫ້ກັນແດ່ເດີ ທ່ານຜູ້ຊົມເນາະ. ແລ້ວກໍເລື່ອງລາວຂອງຕຸນຕາຍມັນຍັງຈະບໍ່ຈົບພຽງສ່ຳນີ້ໄດ໋ທຸກຄົນເອີຍ, ເພາະວ່ານ້ອງຫາກໍມາຢູ່ບໍ່ຮອດອາທິດຊ້ຳນະ, ຊິປະມານ 3-4 ວັນນີ້ແຫຼະທຸກຄົນເອີຍ. ແຕ່ວ່າສິ່ງທີ່ອາຈານຕິ່ງລີກັບທີມງານກູ້ໄພຂອງເມດຕາທຳນີ້ເນຍ ເຮັດ ພາເຮັດພາໄປຫັ້ນນະ, ຂ້ອຍຮູ້ສຶກອຶ້ງເລີຍວ່າ ບໍ່ຄິດບໍ່ຝັນວ່າເຂົາເຈົ້າຈະຮັກຫອມຕຸນຕາຍ ແລ້ວກະໃຫ້ກຽດຕຸນຕາຍຂະໜາດນີ້. ຄວາມຈິງແລ້ວເພິ່ນກໍເປັນເດັກບ້ານນອກຄົນໜຶ່ງຊື່ໆ ລະຫົກລະເຫີນຈາກບ້ານຂ້າມມາ ເພື່ອຈະມາເບິ່ງ ເພິ່ງບຸນບາລະມີ ເພິ່ງຄວາມຮູ້ທາງກູ້ໄພໄທ. ກໍບໍ່ຄິດບໍ່ຝັນວ່າເຂົາເຈົ້າຄືບໍ່ລັງກຽດຕຸນຕາຍເລີຍແໝ, ບໍ່ລັງກຽດເລີຍ, ນັບຖືວ່າເປັນນ້ອງເປັນນຸ່ງ, ນັບຖືວ່າເປັນຄົນໃນສະມາຄົມດຽວກັນເລີຍນະ. ຄືມີຫຍັງກໍບໍ່ປິດບັງເລີຍ, ໄປໃສມາໃສກໍພາຕຸນຕາຍໄປນຳ. ແມ້ແຕ່ກະທັ່ງຂ້ອຍເຫັນແວບໆນະ ໄປຊາຍແດນມື້ວານນີ້ບໍ ມື້ກ່ອນບໍ ໄປຊາຍແດນນະ ກໍຍັງເຫັນຕຸນຕາຍນັ່ງຢູ່ກັບລົດທະຫານໄປນຳກັນເລີຍ ເບິ່ງແໝ. ຄືໃຫ້ກຽດຂະໜາດນັ້ນເລີຍນະ, ຄືບໍ່ແບ່ງແຍກແຂ່ງຂັນວ່າເຈົ້າເປັນຄົນລາວເດີ ເຈົ້າບໍ່ຕ້ອງໄປນຳຂ້ອຍເດີ ບໍ່, ຄືເອົາໄປນຳເລີຍ, ຄືເອົາໄປຮຽນຮູ້ເລີຍ. ເພາະວ່າຫຍັງ? ເພາະວ່າຄືຂ້ອຍເຄີຍເວົ້າເລີຍວ່າ ກູ້ໄພນີ້ບໍ່ແມ່ນວ່າຊິກູ້ໄພຕາມທ້ອງຖະໜົນໃນເມືອງ, ກູ້ໄພນີ້ມັນຕ້ອງໄປເວລາທີ່ຊາຍແດນເກີດເສິກສົງຄາມ ເກີດເຫດບໍ່ດີ ກໍຕ້ອງໄດ້ໄປຢູ່ແນວໜ້ານຳກັນ ເພື່ອຈະໄປຊ່ວຍເຫຼືອ ດູແລໄອ້ນ້ອງທະຫານຜູ້ໄດ້ຮັບບາດເຈັບ, ມັນຕ້ອງໄດ້ໄປໝົດ. ເພາະສະນັ້ນ ການທີ່ເອົາຕຸນຕາຍໄປນີ້ເປັນການຝຶກຝົນຫຼໍ່ຫຼອມທີ່ດີທີ່ສຸດ ທີ່ອາຈານຕິ່ງລີພາເຮັດພາທຳນະ ທ່ານຜູ້ຊົມນີ້ ຖືວ່າສຸດຍອດເລີຍ. ຢາກຍົກມືຂອບອົກຂອບໃຈອາຈານຕິ່ງລີພຸ້ນແຫຼະ ທີ່ຖ່າຍທອດ ນອກຈາກວິຊາຄວາມຮູ້ຢູ່ໃນໜ້າກະດາດແລ້ວ ການລົງຕົວຈິງນີ້ມັນເປັນສິ່ງທີ່ລ້ຳຄ່າທີ່ສຸດ. ອາຈານຕິ່ງລີຍັງພາເຮັດພາໄປ ຖືວ່ານີ້ສຸດຍອດຫຼາຍ. ລາວບໍ່ກັກ, ລາວມີຄວາມຮູ້, ລາວ ສາຍງານຂອງລາວເປັນຈັ່ງໃດ ລາວພາລຸຍພາເຮັດເລີຍ. ແລ້ວຕຸນຕາຍຈະໄດ້ຮັບຂໍ້ມູນຂ່າວສານທີ່ຖືກຕ້ອງ ແລະ ຈົດຈຳໄດ້ໄວທີ່ສຸດ ທ່ານຜູ້ຊົມເນາະ. ເອົາ ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເດີທຸກຄົນ FC ແຟນຄລັບ. ຂໍ້ມູນໃດບໍ່ຖືກຕ້ອງ, ຄຳເວົ້າໃດບໍ່ສົມມາພາຄວນ ກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.